ວັນທີ 19 ກັນຍາ 2019 ໜ່ວຍພັກບ້ານສີມະໂນເໜືອ ເມືອງຫາດຊາຍຟອງ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 6 ຂຶ້ນຢູ່ທີ່ຫ້ອງການບ້ານດັ່ງກ່າວ ໂດຍການເປັນປະທານຂອງທ່ານ ສະຫຼອງ ແກ້ວດວງສີ ເລຂາໜ່ວຍພັກບ້ານສີມະໂນເໜືອ. ເຂົ້າຮ່ວມມີທ່ານ ອ່າງຄຳ ຄຳຕັນປະເສີດ ຄະນະພັກ, ຫົວໜ້າຄະນະໂຄສະນາອົບຮົມເມືອງຫາດຊາຍຟອງ, ມີບັນດາສະມາຊິກພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການຊີ້ນຳນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ໃນແຕ່ລະດ້ານ, ເຊິ່ງໜ່ວຍພັກໄດ້ເປັນເຈົ້າການນຳພາທາງດ້ານແນວຄິດຂອງສະມາຊິກພັກ ແລະ ນຳເອົາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ລະບຽບກົດໝາຍຂອງລັດ ມາຈັດຕັ້ງເຊື່ອມຊຶມໃຫ້ສະມາຊິກພັກ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ເພື່ອຍົກສູງຄຸນທາດການເມືອງ, ຄຸນສົມບັດສິນທຳ, ປະຕິວັດໃຫ້ໜັກແໜ້ນ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເຄົາລົບລະບຽບກົດໝາຍ, ເປັນເຈົ້າການຕ້ານສະກັດກັ້ນປາກົດການຫຍໍ້ທໍ້, ເຮັດໃຫ້ບ້ານມີຄວາມສະຫງົບປອດໄພ. ນອກນີ້ຍັງໄດ້ເອົາໃຈໃສ່ນຳພາປັບປຸງທາງດ້ານການຈັດຕັ້ງຂອງພັກ, ເອົາໃຈໃສ່ນຳພາວຽກງານກວດກາຄຸ້ມຄອງ ແລະ ປ້ອງກັນພັກ, ການປະຕິບັດກົດລະບຽບມະຕິຄຳສັ່ງຂໍ້ກຳນົດ, ລວມທັງການປະຕິບັດໜ້າທີ່ຂອງສະມາຊິກພັກແຕ່ລະສະຫາຍ, ໂດຍຖືເອົາການດຳເນີນຊີວິດການເມືອງ, ການສ່ອງແສງເພື່ອຕຳໜິຕິຊົມເຊິ່ງກັນແລະກັນ ທີ່ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງພັກ. ຕິດພັນກັບການຈັດຕັ້ງຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ແລະ ຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 7 ຕື່ມອີກ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.